ວັນທີ 4 ມີນາ 2026 ພະແນກສຶກສາທິການ ແລະ ກິລາແຂວງຈຳປາສັກ ໄດ້ຈັດພິທີສອບເສັງນັກຮຽນເກັ່ງລະດັບແຂວງສາຍສາມັນສຶກສາ ປ.5 ມ.4 ແລະ ມ.7 ປະຈຳສົກຮຽນ 2025-2026. ພິທີການສອບເສັງຈັດຢູ່ໂຮງຮຽນ ມສ ຊົນເຜົ່າ ໂດຍການເຂົ້າຮ່ວມຂອງທ່ານ ພູວົງ ອາໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະພັກ, ຄະນະພະແນກສຶກສາທິການ ແລະ ກິລາແຂວງ, ບັນດາຂະແໜງການກ່ຽວຂ້ອງພາຍໃນພະແນກສຶກສາທິການ ແລະ ກິລາແຂວງ, ພະນັກງານຄູອາຈານ ແລະ ນ້ອງໆນັກຮຽນຈາກນະຄອນປາກເຊ, ເກົ້າຕົວເມືອງ ແລະ ພໍ່ແມ່ຜູ້ປົກຄອງນັກຮຽນເຂົ້າຮ່ວມ. ທ່ານ ວໍລະສານ ໃບພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ລາຍງານວ່າ ການສອບເສັງຄັດເລືອກນັກຮຽນເກັ່ງລະດັບແຂວງໃນສົກຮຽນນີ້ ແມ່ນສອບເສັງໃນຊັ້ນ ປ.5 ມ.4 ແລະ ຊັ້ນ ມ.7 ໃນທົ່ວແຂວງ ທີ່ຜ່ານການສອບເສັງຄັດເລືອກມາຈາກພື້ນຖານຂັ້ນໂຮງຮຽນ, ຂັ້ນກຸ່ມ, ຂັ້ນເມືອງ, ນະຄອນ, ເຊິ່ງປະກອບເກົ້າເມືອງ, ໜຶ່ງນະຄອນ ແລະ ຫ້ອງການກຳມາທິການສຶກສາສົງ ວິຊາລະສອງຄົນ. ຊັ້ນ ປ.5 ສອບເສັງສາມວິຊາຄື ພາສາລາວ, ຄະນິດສາດ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມສຶກສາ ມ.4 ແລະ ມ.7 ສອບເສັງສີ່ວິຊາຄື ວິຊາພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ວິຊາເຄມີສາດ. ມີນັກຮຽນເຂົ້າຮ່ວມສອບເສັງທັງໝົດ 228 ຄົນ, ຍິງ 157 ຄົນ, ສາມະເນນເກົ້າອົງ. ທ່ານ ພູວົງ ອາໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ມີຄຳເຫັນວ່າ ການສອບເສັງຄັດເລືອກນັກຮຽນເກັ່ງລະດັບແຂວງສາຍສາມັນສຶກສາ ເປັນກິດຈະກຳໜຶ່ງທີ່ສຳຄັນ ແລະ ເປັນກິດຈະກຳບຸລິມະສິດຂອງກະຊວງສຶກສາທິການ ແລະ ກິລາ ກໍຄືພະແນກສຶກສາທິການ ແລະ ກິລາແຂວງ, ເຊິ່ງໄດ້ຈັດການສອບເສັງມາຢ່າງຕໍ່ເນື່ອງໃນແຕ່ລະສົກຮຽນ. ຈຸດປະສົງກໍເພື່ອເປັນການວັດແທກລະດັບຄວາມຮັບຮູ້ຂອງນັກຮຽນ ແລະ ເປັນການປະເມີນຜົນການສອນຂອງຄູ, ໂດຍສະເພາະແມ່ນການປະຕິບັດສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກຄື ສອນດີ, ຮຽນເກັ່ງ, ແຂ່ງຂັນຕ້ານປາກົດການຫຍໍ້ທໍ້ໃນຂະແໜງການສຶກສາ. ນອກນີ້ກໍເພື່ອເປັນການຄັດເລືອກນັກຮຽນເກັ່ງລະດັບແຂວງທີ່ຈະເປັນຕົວແທນຂອງແຂວງ ເຂົ້າຮ່ວມການສອບເສັງນັກຮຽນເກັ່ງລະດັບຊາດຕື່ມອີກ. ຜ່ານການສອບເສັງຊັ້ນ ປ.5 ວິຊາຄະນິດສາດທີໜຶ່ງ ທ້າວ ພິມວະລິດ ສີສັກດາ ໂຮງຮຽນປະຖົມລາວນານາຊາດ ນະຄອນປາກເຊ, ທີສອງ ທ້າວ ບຸນສະຫວ່າງ ຈັນວັນເພັງ ໂຮງຮຽນປະຖົມວິສະນຸວິທະຍາ ນະຄອນປາກເຊ ແລະ ທີສາມ ນາງ ກຸຫຼາບ ສິລິສົມພອນ ໂຮງຮຽນປະຖົມນາກະສັງ ເມືອງໂຂງ. ວິຊາພາສາລາວທີໜຶ່ງ ນາງ ປາມິວ ບຸດດາວົງ ໂຮງຮຽນປະຖົມອຸດົມສຸກ ເມືອງບາຈຽງຈະເລີນສຸກ, ທີສອງ ນາງ ສຸກສະຫວັນ ສົມບູນຂັນ ປະຖົມກະດັນ ເມືອງມຸນລະປະໂມກ. ວິຊາວິທະຍາສາດ ແລະ ສິ່ງແວດລ້ອມທີໜຶ່ງ ນາງ ອາພອນ ຈັນທະເສນ ຈາກໂຮງຮຽນປະຖົມນາຊອນ ເມືອງຊະນະສົມບູນ, ທີສອງ ທ້າວ ໂຕ້ ບຸນມາໄຊ ຈາກໂຮງຮຽນປະຖົມຄອນນ້ອຍ ເມືອງປະທຸມພອນ ແລະ ທີສາມ ນາງ ອາລິສາ ພົງສະຫວັດ ໂຮງຮຽນປະຖົມທິບພະເນດ ນະຄອນປາກເຊ. ຊັ້ນ ມ.4 ວິຊາພາສາລາວວັນນະຄະດີທີໜຶ່ງ ນາງ ໄອຍາດາ ບຸດແກ້ວປະເສີດ ໂຮງຮຽນ ມສ ຫົວສຽວ ນະຄອນປາກເຊ, ທີສອງ ນາງ ກິ່ງເພັດ ສີຊະນະດີ ໂຮງຮຽນ ມສ ວິສະນຸວິທະຍາ ນະຄອນປາກເຊ, ທີສາມ ນາງ ແອນນາ ມະນີວົງ ໂຮງຮຽນ ມສ ໜອງກະລີ ເມືອງປາກຊ່ອງ. ວິຊາຄະນິດສາດທີໜຶ່ງ ທ້າວ ພອນປະສິດ ບົວລະວົງ ໂຮງຮຽນ ມສ ຫົວສຽວ ນະຄອນປາກເຊ, ທີສອງ ນາງ ນິດຕະຍາ ສໍພາບມີໄຊ ໂຮງຮຽນ ມສ ປາກເຊ. ວິຊາເຄມີສາດທີໜຶ່ງ ທ້າວ ສຸດທະວິໄລ ຈຸມມາລາ ໂຮງຮຽນ ມສ ວິສະນຸວິທະຍາ ນະຄອນປາກເຊ, ທີສອງ ນາງ ການຈະນາ ບຸນທະວີ ມສ ແຮກມານໄມເນີ ນະຄອນປາກເຊ. ວິຊາຟີຊິກສາດທີໜຶ່ງ ນາງ ແອນນີ ອອນນາລີ ໂຮງຮຽນ ມສ ແຮກມານໄມເນີ ນະຄອນປາກເຊ, ທີສອງ ທ້າວ ວິລະພັນ ຍຸດທະບຸດ ໂຮງຮຽນ ມ.ຕົ້ນ ບ້ານງິ້ວ ເມືອງຊະນະສົມບູນ ແລະ ທີສາມ ນາງ ຈິນດາພອນ ຍອດຄຳມີ ໂຮງຮຽນ ມສ ຫົວສຽວ ນະຄອນປາກເຊ. ຊັ້ນ ມ.7 ວິຊາພາສາລາວວັນນະຄະດີທີໜຶ່ງ ທ້າວ ທິນນະກອນ ບຸດພາວົງ ໂຮງຮຽນ ມ.ປາຍພອນສະຫວັນ, ທີສອງ ນາງ ເພັງພະຈັນ ພະນຸຮັດ ມສ ຫົວໂຂງ, ທີສາມ ທ້າວ ສາຍທາງ ດວງສະຫວັນ ໂຮງຮຽນ ມ.ປາຍພອນສະຫວັນ. ວິຊາຄະນິດສາດທີໜຶ່ງ ທ້າວ ຕາວັນ ຈັນທະລີ ໂຮງຮຽນ ມສ ຫົວສຽວ. ວິຊາຟີຊິກສາດທີໜຶ່ງ ນາງ ວິພາວັນ ວັນນະວົງ ໂຮງຮຽນ ມສ ຫົວສຽວ. ວິຊາເຄມີສາດທີໜຶ່ງ ທ້າວ ຈິດຕະນັນ ໄຊຍະສອນ ໂຮງຮຽນ ມສ ຫົວສຽວ, ທີສອງ ທ້າວ ຈັນທະຄານ ພົນອາສາ ມ.ປາຍພອນສະຫວັນ. ພິທີສະຫຼຸບການສອບເສັງນັກຮຽນເກັ່ງສົກຮຽນ 2025-2026 ນີ້ ຈັດຂຶ້ນຢູ່ສະໂມສອນຂອງແຂວງ ໂດຍການເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນແຂວງ. ສຳລັບນັກຮຽນທີ່ເຂົ້າຮ່ວມສອບເສັງໄດ້ທີໜຶ່ງຫາທີສາມ ພະແນກສຶກສາທິການ ແລະ ກິລາແຂວງຈຳປາສັກ ກໍໄດ້ມອບໃບຢັ້ງຢືນ ແລະ ເງິນລາງວັນໃຫ້ຄື ທີໜຶ່ງໄດ້ຮັບເງິນ 6 ລ້ານກີບ ພ້ອມໃບຢັ້ງຢືນ, ທີສອງ ໄດ້ຮັບເງິນ 4 ລ້ານກີບ ແລະ ທີສາມ ໄດ້ຮັບເງິນ 2 ລ້ານກີບ. ສ່ວນນັກຮຽນທີ່ບໍ່ໄດ້ອັນດັບທີ ໄດ້ຮັບລາງວັນຊົມເຊີຍຜູ້ລະ 500,000 ກີບ. ນອກນີ້ຍັງໄດ້ມອບລາງວັນໃຫ້ແກ່ຄູສອນດີສອນເກັ່ງ ຈາກການນຳພານັກຮຽນຂອງຕົນເຂົ້າສອບເສັງຍາດໄດ້ລາງວັນປະເພດຕ່າງໆຕື່ມອີກ.